ເຕັມແພັກເກດໃນທຸກໆອາທິດ ກັບການສຳພາດສິລະປິນຂອງວົງການບັນເທີງໄວໜຸ່ມລາວ ພ້ອມກັບຜົນງານເພງມ່ວນໆ ແລະ ຂ່າວການເຄື່ອນໄຫວ, ງານຄອນເສີດ, ງານອີເວັນ, ເຄັດລັບສາລະໜ້າຮູ້ຕ່າງໆ ແລະ ການສະແດງຄວາມຄິດເຫັນຈາກບັນດານ້ອງໆນັກຮຽນນັກສຶກສາ. ເຈົ້າຢ້ານຫຼານ. ເຂົາໄປຢ້ານນ້ອງເຮັດຫຍັງ? ອ້າຍນ້ອຍຖາມດູເຫດຜົນ. ເຂົາວ່າຫຼານເປັນປວກ. ບໍ່ແມ່ນເຮົາໄປກັດປຶ້ມເຂົາຫວາ? ບໍ່. ວຽງລະຄອນຈັກໂລ? ໃນການຈັດຊາດຜົນງານເພງຫ້າອັນດັບໃນທຸກໆອາທິດ. ຕິດຕາມຊົມໄດ້ໃນທຸກໆວັນອາທິດ ເວລາ 14 ໂມງ ເຖິງ 15 ໂມງ 30 ກັບລາຍການ Music Boom. ຖືວ່າເປັນອີກໜຶ່ງງານເນາະ ທີ່ວ່າພວກເຮົາຈະເວົ້າດັ່ງຕໍ່ໄປນີ້ ນີ້ຖືວ່າເປັນງານໜຶ່ງເລີຍ ທີ່ວ່າຫຼາຍໆຄົນນີ້ທີ່ວ່າມັກຮັກກ່ຽວກັບລົດນີ້ ຕ້ອງໄດ້ໄປ ແລ້ວກໍໄປແລ້ວກໍຮູ້ສຶກວ່າມີພາບປະທັບໃຈກັບມາ ເນື່ອງຈາກວ່າເປັນລົດທີ່ມີຮູບຊົງທີ່ສວຍງາມ ແລ້ວກໍຕອບໂຈດໃຫ້ແກ່ສຳລັບໃຜທີ່ມັກໃນການເດີນທາງໄກ ແຕ່ວ່າບໍ່ຕ້ອງການລົດທີ່ໃຫຍ່ຈົນເກີນໄປ ແຕ່ວ່າມັກລົດທີ່ກະທັດຮັດ ເປັນລົດລູກເຄິ່ງກໍວ່າໄດ້ ນຸດຖາເອີ້ນເປັນລົດລູກເຄິ່ງເລີຍເນາະ ກໍຄືເປັນເຄິ່ງຂອງສະປອດ ແລ້ວກໍເຄິ່ງຂອງ SUV. ເຈົ້າ ແນ່ນອນແລ້ວຄວາມສະດວກສະບາຍຕ້ອງມີຄົບຢ່າງແນ່ນອນ ນັ້ນກໍຄື ນິດສັນຈຸກນັ້ນເອງເນາະ ຖືວ່າມີວາງຈຳໜ່າຍຢູ່ທີ່ ສປປ ລາວ ຢ່າງເປັນທາງການຮຽບຮ້ອຍກັນແລ້ວ ແລະ ສຳລັບໃນຕອນນີ້ກໍຖືວ່າເປັນການເປີດໂຕທັງສອງໂອກາດເລີຍ ນັ້ນກໍຄືເປັນໂອກາດຂອງການເປີດໂຕຫ້ອງຂາຍຕັນຈອງມໍເຕີ ແລ້ວກໍເປັນການເປີດໂຕລົດນິດສັນຈຸກຢ່າງເປັນທາງການໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບງານດັ່ງກ່າວນີ້ເປັນການເປີດສາຂາຂອງບໍລິສັດຕັນຈອງມໍເຕີ ຈຳກັດ ເພື່ອເປັນການເປີດໂຕລົດນິດສັນຈຸກຢ່າງເປັນທາງການ ໄດ້ມີການໄຂຂຶ້ນໃນວັນທີ 6 ທັນວາ 2013 ທີ່ຜ່ານມາ ຢູ່ທີ່ບໍລິສັດຕັນຈອງມໍເຕີລາວ ຈຳກັດ ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖືໄດ້ວ່າສູນດັ່ງກ່າວນີ້ກໍຖືວ່າເປັນສູນໂຕໃໝ່ທີ່ວ່າໄດ້ມີການເປີດງານຂຶ້ນນັ້ນເອງເນາະ. ເຈົ້າ ໂດຍໄດ້ກຽດເຂົ້າຮ່ວມໃນພິທີອັນມີຄວາມໝາຍສຳຄັນນີ້ ໂດຍທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍທ່ານ ດຣ ນາມ ວິຍະເກດ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍທ່ານ ດາໂຕ ຖັງ ໄຕຫິງ ເອກອັກຄະລັດຖະທູດມາເລເຊຍປະຈຳ ສປປ ລາວ, ພ້ອມດ້ວຍຄະນະຜູ້ອຳນວຍການອາວຸໂສປະຈຳພາກພື້ນ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມຢ່າງພ້ອມພຽງ, ລວມທັງບັນດາອ້າຍເອື້ອຍສື່ມວນຊົນເຂົ້າຮ່ວມທຸກຂະແໜງການກັນເລີຍເນາະ. ນີ້ກໍຄືພາບບັນຍາກາດ ໃຫ້ກຽດຂຶ້ນກ່າວໃນການທີ່ວ່າໂອ້ລົມ ແລ້ວກໍຕ້ອນຮັບແຂກທີ່ມີກຽດນີ້ເປັນບັນຍາກາດແຫ່ງຄວາມອົບອຸ່ນ ໂດຍທ່ານ ດາໂຕ ດຣ ອັງ ບອນເບັງ ອຳນວຍການອາວຸໂສປະຈຳພາກພື້ນ ບໍລິສັດອິນໂດໄຊນາ ເອລາດັນ ຂໍອະໄພເນາະ ເອດາລານ ຕັນຈອງມໍເຕີ ໄດ້ສະແດງຄວາມເຫັນວ່າ ແຜນທຸລະກິດຂອງທາງບໍລິສັດນີ້ຖືວ່າປະກອບດ້ວຍການຂະຫຍາຍເຄືອຂ່າຍ, ການເປັນຕົວແທນຈຳໜ່າຍເພື່ອໃຫ້ຂອບເຂດໄດ້ມີການຄວບຄຸມໃນຕະຫຼາດທີ່ດີຂຶ້ນ, ກໍຄືການສະເໜີໃນຮູບແບບໃໝ່ສຳລັບ ສປປ ລາວ ແມ່ນໄດ້ມີການສະແດງຄວາມຄິດຄວາມເຫັນ ແລ້ວກໍຄວາມຈະເລີນເຕີບໂຕທາງດ້ານການຕະຫຼາດ, ການຈະເລີນເຕີບໂຕທາງດ້ານຍອດຂາຍໃນອະນາຄົດຂ້າງໜ້າ, ແລ້ວກໍໄດ້ມີການນຳສະເໜີກ່ຽວກັບລົດນິດສັນນັ້ນເອງເນາະ, ກໍຄືນິດສັນຈຸກ ທີ່ວ່າໄດ້ມີການເປີດໂຕຂຶ້ນ, ເຊິ່ງວ່າເປັນ Official ນິດສັນຈຸກ ຢ່າງເປັນທາງການ ແລ້ວກໍຖືວ່າໄດ້ເປັນສັນຍະລັກແຫ່ງການເປີດໂລກໃນຮູບແບບຂອງອຸດສາຫະກຳລົດ. ແລະ ນອກຈາກນີ້ ທ່ານ ສະເຕຟານັສ ອາດິອັນໂຕ ຜູ້ຈັດການໃຫຍ່ພະແນກ ທາງພະແນກເນາະ ຂອງທາງເອເຊຍ ແລ້ວກໍໂອເຊອາເນຍ ຂອງບໍລິສັດນິດສັນຈຳກັດນີ້ ຍັງໄດ້ກ່າວເພີ່ມຕື່ມອີກ ນັ້ນກໍຄື ຕັ້ງແຕ່ປີ 2010 ເປັນຕົ້ນມານີ້ ນິດສັນ ແລ້ວກໍຕັນຈອງນີ້ກໍຖືວ່າໄດ້ມີການຂະຫຍາຍຕະຫຼາດຂອງຕົນໃນທົ່ວຂອງປະເທດມາເລເຊຍ ອອກສູ່ທາງຕະຫຼາດອິນໂດຈີນນຳ. ນອກເໜືອຈາກໃນພາຍໃນປະເທດຂອງມາເລເຊຍແລ້ວ, ເພິ່ນກໍຖືວ່າຍັງໄດ້ມີການອອກສູ່ໃນບັນດາທາງຕະຫຼາດຂອງອິນໂດຈີນເນາະ, ຄືຕົວຢ່າງເຊັ່ນວ່າ ມາທີ່ທາງປະເທດຫວຽດນາມ, ມຽນມາ ແລ້ວກໍ ເຈົ້າ ລ່າສຸດນີ້ກໍຄືມາທີ່ປະເທດລາວ ແລ້ວກໍທາງພາຍໃນຂອງປະເທດກຳປູເຈຍນຳອີກເນາະ. ແລ້ວກໍໃນປັດຈຸບັນນີ້ທາງ Official ນິດສັນຈຸກນີ້ກໍຖືວ່າຍັງໄດ້ປະສົບຜົນສຳເລັດອັນລ້ຳຄ່າ ແລ້ວກໍຢູ່ໃນຕະຫຼາດຂອງອິນໂດຈີນອີກ ທາງດ້ານໃນການດຶງດູດໃຈຂອງລູກຄ້າ. ເຈົ້າ ນີ້ກໍຄືເປັນພາບບັນຍາກາດຂອງການເປີດໂຕຢ່າງເປັນທາງການນັ້ນເອງເນາະ. ໜຶ່ງເລີຍກໍຄືເພິ່ນເປັນການເປີດໂຕຂອງຫ້ອງຂາຍຕັນຈອງມໍເຕີເນາະ, ນີ້ກໍຄືເປັນຄັ້ງທີໜຶ່ງເນາະ, ນີ້ກໍເປັນການເປີດປ້າຍຂຶ້ນ ແລ້ວກໍຈະມີການໂຊໃຫ້ເຫັນວ່າເປັນໂຊຣູມເນາະ ຫຼືວ່າເປັນຫ້ອງຂາຍຂອງຕັນຈອງມໍເຕີ. ແລ້ວກໍໃນເຊັດທີສອງອີກ ນີ້ກໍຄືວ່າຈະເປັນການເປີດໂຕກ່ຽວກັບລົດນິດສັນຈຸກ ທີ່ວ່າມີຮູບຊົງ ເຈົ້າ ສວຍງາມ. ມື້ນັ້ນທີ່ວ່າເພິ່ນເອົາຂຶ້ນໄປໂຊເທິງເວທີເລີຍ ກໍຄືເປັນສີແດງ. ເຈົ້າ ເຊິ່ງວ່າເປັນສີໄຮໄລຂອງເພິ່ນເລີຍ ທີ່ວ່າໄດ້ມີການນຳມາວາງສະແດງ ແລ້ວກໍມີການໂຊ. ແລ້ວກໍສຳລັບໃນພິທີດັ່ງກ່າວນີ້ ໃຫ້ກຽດເຂົ້າຮ່ວມໂດຍທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ແລ້ວກໍຍັງມີທ່ານ ດຣ ນາມ ວິຍະເກດ. ຮູ້ສຶກວ່າໃນມື້ນັ້ນຮືຮາເລີຍ ກໍຄືທ່ານ ດຣ ນາມ ວິຍະເກດນີ້ ເພິ່ນໃຫ້ກຽດຂຶ້ນກ່າວໂອ້ລົມແບບເປັນກັນເອງທຸກຄົນນີ້. ເອີ້ນໄດ້ວ່າມີສຽງ ມີຮອຍຍິ້ມ ແລ້ວກໍສຽງຫົວນຳເພິ່ນ. ເພິ່ນບອກວ່າເປັນເນື່ອງໃນໂອກາດຂອງການຕ້ອນຮັບ ນັ້ນກໍຄືບັນດາປະເທດເນາະ ກໍຄືເປັນ ປະຊາຄົມເສດຖະກິດອາຊຽນເນາະ ກໍຖືວ່າເພິ່ນບອກວ່າຂໍອະນຸຍາດເວົ້າເປັນພາສາອັງກິດເລີຍເດີ ເພິ່ນກໍບອກວ່າຈັ່ງຊີ້ເນາະ ກໍຖືວ່າເປັນການຕ້ອນຮັບນີ້ກໍຢ່າງອົບອຸ່ນ ແລ້ວກໍເປັນກັນເອງ. ນີ້ກໍຄືເປັນບັນຍາກາດຂອງການເຕັ້ນໂຊເພື່ອເປີດໂຕລົດນິດສັນຈຸກຢ່າງເປັນທາງການ. ສັງເກດເນາະ ສັງເກດລວດລາຍນີ້ກໍຄືແບບການສະແດງຂອງເພິ່ນນີ້ໃຫ້ເຫັນເຖິງຮູບຊົງຄວາມສວຍງາມຂອງ ເປັນການບົ່ງບອກເລີຍກໍຄືວ່າເປັນທາງດ້ານຕາໄຟທີ່ມີຄວາມສວຍງາມ ຮູບຊົງຕ່າງໆ ນີ້ກໍຄືເປັນການເປີດໂຕຂຶ້ນແລ້ວເນາະ. ສວຍງາມອີ່ຫຼີ ສັງເກດໄດ້ທາງດ້ານຂ້າງນີ້ຈະເປັນຊົງສະປອດນຳ ແລ້ວກໍບວກກັນກັບ SUV ທີ່ວ່າການເດີນທາງໄກນັ້ນເອງເນາະ ກໍຖືວ່າມີຄວາມສະດວກສະບາຍ. ແລ້ວກໍນອກເໜືອຈາກນັ້ນແລ້ວກໍຄືທາງຕັນຈອງມໍເຕີນີ້ຍັງໄດ້ມີການມອບໃຫ້ກັນກັບທາງໂຮງຮຽນນັ້ນເອງເນາະ ທີ່ວ່າຂາດແຄນ ຫຼືວ່າບໍ່ມີຄວາມ ເຂົາເອີ້ນວ່າຍັງບໍ່ທັນໄດ້ພຽງພໍກ່ຽວກັບເລື່ອງຂອງສະຖານທີ່ໃນການທີ່ວ່າຮ່ຳຮຽນຕ່າງໆ ຫຼືວ່າງ່າຍໆກໍຄືໄປສ້ອມແຊມປົວແປງໂຮງຮຽນນີ້ ກໍຄືມູນຄ່າ 15 ລ້ານກີບນັ້ນເອງເນາະ ມອບໃຫ້ກັນກັບໂຮງຮຽນນັ້ນເອງ. ກໍມີບັນດາຄູອາຈານ ແລະກໍໂຮງຮຽນທີ່ວ່າຂຶ້ນໄປຮັບໃນພິທີດັ່ງກ່າວນີ້. ສັງເກດ ອັນນີ້ກໍເພິ່ນບອກວ່າລອງນັ່ງແລ້ວຍິ້ມອອກເລີຍ ເພິ່ນບອກວ່າມັກໆ ຍົກໂປ້ໃຫ້ເນາະ. ນີ້ກໍຄືເປັນບັນຍາກາດໃນມື້ນັ້ນ ແລ້ວກໍຖືວ່າພວກເຮົາມາເວົ້າກ່ຽວກັບລົດຄັນດັ່ງກ່າວນີ້ກັນກ່ອນ. ນິດສັນຈຸກໃນຕອນນີ້ກໍຖືວ່າໄດ້ມີການຈຳໜ່າຍໃນທົ່ວ ນີ້ກໍຄືວ່າຫຼາຍກວ່າ 120 ປະເທດແລ້ວ ຖືວ່າເປັນລົດຍອດນິຍົມ 5 ດາວ ແລ້ວກໍມີການສັ່ງຊື້ທີ່ແນ່ນອນແລ້ວໃນຕອນນີ້ ນີ້ກໍຄືຈຳນວນ 66,300 ຄັນ ພາຍໃນເວລາ 5 ເດືອນເທົ່ານັ້ນ. ເຈົ້າ. ແລະນີ້ກໍຄືໂສມໜ້າຂອງຜູ້ທີ່ຈອງເນາະ ເປັນຄົນທຳອິດຂອງປະເທດລາວທີ່ວ່າຈອງນິດສັນຈຸກ ແລ້ວກໍໄດ້ຮັບກະແຈອັນບັກໃຫຍ່ໄປເລີຍ. ເຈົ້າ. ກໍຊິໄດ້ຂີ່ຄົນທຳອິດເດ້ນີ້ນະ. ແລ້ວຍັງບໍ່ພໍອີກເນາະ ທ່ານສະເຕຟານັດເພິ່ນຍັງໄດ້ມອບອີກ ກໍຄືເປັນມູນຄ່າ 1,000 ໂດລາສະຫະລັດ ໃນການທີ່ວ່າເຂົ້າໄປສ້ອມແປງຢູ່ທີ່ສູນຂອງຕັນຈອງມໍເຕີ. ແລະກໍນອກຈາກນັ້ນອີກ ກໍຄືຍັງຈະໄດ້ເປັນແພັກເກັດທ່ອງທ່ຽວມູນຄ່າ 2,000 ໂດລາສະຫະລັດ ໃນການທີ່ວ່າຈະເລືອກໄປທ່ອງທ່ຽວປະເທດໃດກໍໄດ້ໃນທົ່ວໂລກນີ້. ຄຸ້ມຄ່າອີ່ຫຼີເນາະ. ຄຸ້ມຄ່າໃນການທີ່ວ່າຈັບຈອງ. ເຈົ້າ. ແລະກໍໃນ 20 ຄົນທຳອິດນີ້ກໍຖືວ່າຈະມີການແຈກໃຫ້ເລີຍ ກໍຄືກິບວອເຊີ 1,000 ໂດລາສະຫະລັດ ສຳລັບໃນການໄປສ້ອມແປງລົດຟຣີ. ເຈົ້າ. ແລ້ວກໍມີການໄປ ອາດຈະເປັນການກວດເຊັກນ້ຳມັນເຄື່ອງຕ່າງໆເນາະ. ເຈົ້າ. ນີ້ກໍຄືເປັນຂອງຂວັນທີ່ເພິ່ນມອບໃຫ້ນຳ. ເນາະ ຖືໄດ້ວ່າຖ້າສົມມຸດວ່າວົງເງິນ ສົມມຸດວ່າລົດຄັນໜຶ່ງ 10,000 ເຈົ້າ ຊິຊະ ກໍຕັດໄປລະເດ້ເນາະ 1,000 ເຈົ້າ ປະຢັດໃນການສ້ອມແປງໃນອະນາຄົດນັ້ນເອງ. ແມ່ນແລ້ວເນາະ. ແລ້ວກໍສຳລັບທາງບໍລິສັດຕັນຈອງມໍເຕີນີ້ ກໍຖືວ່າເປັນສາຂາຂອງທາງຕັນຈອງມໍເຕີ ທີ່ວ່າເປັນມາຈາກທາງປະເທດມາເລເຊຍເລີຍເນາະ ກໍຄືຊື່ເຕັມນັ້ນກໍຄືບໍລິສັດຕັນຈອງມໍເຕີໂຮນດິງເບີຮາດນັ້ນເອງ ຫຼືວ່າຊື່ຫຍໍ້ແມ່ນ TCMH ເນາະ ເຊິ່ງວ່າເປັນຜູ້ຈຳໜ່າຍລົດນິດສັນແຕ່ພຽງຜູ້ດຽວຢູ່ທີ່ປະເທດລາວຂອງພວກເຮົາ. ໃຜທີ່ວ່າສົນໃຈແບບນີ້ສາມາດໄປອຸດໜູນກັນໄດ້ ມີສາຂາກັນແລ້ວຢູ່ທີ່ບ້ານຈອມແຈ້ງ ນັ້ນກໍຄືຕັນຈອງມໍເຕີ. ເຈົ້າ ເນາະ ແລະນີ້ກໍຄືເປັນອີກໜຶ່ງງານທີ່ວ່າໄດ້ເປີດຂຶ້ນຢ່າງເປັນທາງການ ແລະກໍອີກໜຶ່ງງານທີ່ເຊື່ອແນ່ວ່າຫຼາຍໆຄົນນີ້ໃນມື້ວັນທີ 7 ທີ່ວ່າຜ່ານມາ ຕ້ອງນັ່ງຕິດໜ້າຈໍໂທລະພາບຢ່າງແນ່ນອນ ແມ່ນ ເນື່ອງຈາກວ່າຕິດຕາມຮັບຊົມການຖ່າຍທອດສົດໃນການປະກວດນາງສາວລາວປະຈຳປີ 2013 ນັ້ນເອງ. ຖືວ່າໂຄງການປະກວດນາງສາວລາວແມ່ນໄດ້ຮັບການຊີ້ນຳຈາກລັດຖະບານແຫ່ງ ສປປ ລາວ ເປັນການຮ່ວມມືລະຫວ່າງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບກຸ່ມບໍລິສັດ KNC Group ແລະ ຈຸດປະສົງເພື່ອວ່າເປັນການຈັດງານດັ່ງກ່າວນີ້ ເພື່ອເປັນການສົ່ງເສີມຮີດຄອງປະເພນີ, ວິຖີຊີວິດ ແລະ ວັດທະນະທຳອັນດີງາມຂອງແມ່ຍິງລາວບັນດາເຜົ່າ ໃຫ້ຄົງຢູ່ກັບຊາດລາວ, ຄົນລາວ ແລະ ກໍເປັນການປູກຈິດສຳນຶກໃຫ້ແກ່ຄົນຮຸ່ນໜຸ່ມ ຖະໜອມຮັກໃນຄວາມເປັນຊາດ ແລະ ວັດທະນະທຳການນຸ່ງຖືທີ່ສວຍງາມ, ພ້ອມທັງເປັນໂຕທີ່ເອີ້ນວ່າຝຶກຝົນຫຼໍ່ຫຼອມໃນການປະຕິບັດຄຸນສົມບັດ, ພັດທະນາຄວາມຮູ້, ຄວາມສາມາດ, ຄວາມກ້າຫານ ແລະ ສ້າງບົດບາດຂອງຕົວເອງໃນເວທີລະດັບຊາດ ກໍຄືສາກົນ. ແລະ ສຳລັບປີນີ້ເນາະ ກໍຖືວ່າເປັນປີທີ 5 ແລ້ວ ແລະ ເພິ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ ນີ້ກໍຄືຂະບວນແຫ່ເຂົ້າມາເນາະ ເອີ້ນວ່າເປັນການເປີດໂຕຢ່າງເປັນທາງການ. ເຈົ້າ. ແລະ ກໍງານດັ່ງກ່າວນີ້ໄດ້ຈັດໃນວັນທີ 7 ທັນວາທີ່ວ່າຜ່ານມາ ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ. ແລະ ສຳລັບໃນຮອບນີ້ຖືວ່າປະກອບດ້ວຍ 19 ນາງສາວເນາະ ທີ່ວ່າໄດ້ເຂົ້າຮ່ວມໃນການປະກວດ ເນື່ອງຈາກວ່າອີກໜຶ່ງນາງສາວແມ່ນຕິດພາລະກິດ ບໍ່ສາມາດມາຮ່ວມໄດ້ ແລະ ກໍເພິ່ນໄດ້ຄັດເລືອກເອົາໃນທົ່ວປະເທດເນາະ ທີ່ເຂົ້າຮ່ວມໃນໂຄງການ ໂດຍໃຫ້ກຽດເປີດງານຢ່າງເປັນທາງການໂດຍທ່ານ ບົວເງິນ ຊາພູວົງ ລັດຖະມົນຕີຊ່ວຍວ່າການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີທັງປະທານກິດຕິມະສັກຂອງໂຄງການປະກວດນາງສາວລາວ ພ້ອມດ້ວຍຄະນະຮັບຜິດຊອບນີ້ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ຖືວ່າໃນພາບປັດຈຸບັນນີ້ກໍເປັນການຍ່າງເນາະ ຊຸດລາວຂອງແຕ່ລະນ້ອງນາງສາວທີ່ວ່າໄດ້ເຂົ້າຮ່ວມໃນງານດັ່ງກ່າວນີ້ເນາະ. ມີຫຼາຍໆໝາຍເລກທີ່ບາງຄົນນີ້ກໍ ໂອ້ຍ ເຊຍຢູ່ບ້ານ ເພິ່ນບອກວ່າ ນັ່ງລຸ້ນແບບບໍ່ຍອມລຸກໄປໂຮງ ນ້ຳເລີຍ. ໂດຍສະເພາະແມ່ນໃຜເພິ່ນບອກວ່າໄປສະຖານທີ່ ຄືຕົວຢ່າງເປັນຮ້ານອາຫານບໍ ຫຼືວ່າຈະເປັນແຫຼ່ງສະຖານທີ່ບັນເທີງ ເຈົ້າ ຕ່າງໆແບບນີ້ນີ້ ເພິ່ນສາຍເປັນຈໍມໍນິເຕີໃຫຍ່ໆເລີຍໃດ໋ ເພື່ອວ່າໃຫ້ແຕ່ລະຄົນໄດ້ຕິດຕາມໃນການປະກວດມື້ນັ້ນ. ແມ່ນແລ້ວເນາະ ແລ້ວກໍຫຼາຍໆຄົນນີ້ຮູ້ສຶກວ່ານອກຈາກຈະຢູ່ໃນຫໍທີ່ວ່ານັ່ງລຸ້ນວ່າໃຜຈະໄດ້ຮັບຕຳແໜ່ງໃດແດ່ແລ້ວ ຢູ່ທາງບ້ານນີ້ກໍລຸ້ນເຊັ່ນດຽວກັນ ເຈົ້າ ເພາະວ່າກໍມີໝາຍເລກທີ່ຕົວເອງເຊຍໄວ້ໃນໃຈຢູ່ລະເນາະ. ແລະກໍສຳລັບການປະກວດນີ້ກໍມີຫຼາຍໆຊຸດທີ່ວ່າຜ່ານໄປເນາະ. ອັນນີ້ກໍຄືເປັນການມອບລາງວັນທຳອິດເນາະ. ດຽວເບິ່ງໄປຕາມພາບເລີຍເນາະວ່າລາງວັນທຳອິດນີ້ແມ່ນລາງວັນຫຍັງເນາະ. ສຳລັບໝາຍເລກນີ້ເລີຍ ໝາຍເລກ M10 ເນາະ ນາງສາວຂວັນໃຈມິດຕະພາບ. ເຈົ້າເນາະ ເຊິ່ງວ່າໄດ້ແກ່ນາງແສນສົມພອນ ແສງຄຳຍອງ ໝາຍເລກ M10 ນັ້ນເອງ ຕົວແທນຈາກນະຄອນຫຼວງວຽງຈັນ ທີ່ວ່າໄດ້ຮັບລາງວັນທຳອິດນີ້ໄປເນາະ. ແລະກໍນີ້ເລີຍ ໝາຍເລກ M17 ເນາະ ເຊິ່ງວ່າໄດ້ຮັບຫຼາກຫຼາຍລາງວັນດ້ວຍກັນໃນມື້ນັ້ນເນາະ. ກໍຊິມີທາງນາງສາວບຸກຄະລິກກະພາບດີເນາະ. ແຕ່ວ່າລາງວັນໂຕທຳອິດນີ້ບໍ່ແນ່ໃຈວ່າແມ່ນລາງວັນຫຍັງທີ່ວ່າເພິ່ນໄດ້ຮັບໄປເນາະ. ເຈົ້າ ອັນນີ້ເປັນນາງສາວຂວັນໃຈຊ່າງພາບ. ຂວັນໃຈຊ່າງພາບນີ້ກໍໄດ້ຮັບຄືກັນ. ເຈົ້າ ມີການໂຫວດກັນຕັ້ງແຕ່ອາທິດທີ່ຜ່ານມາເນາະ. ແມ່ນແລ້ວເນາະ. ໃຫ້ກຽດຂຶ້ນມອບໂດຍທ່ານ ສຸລະເພັດ ແກ້ວວຽງຄຳ ນັ້ນເອງເນາະ ທີ່ວ່າ ແມ່ນແລ້ວ ເພິ່ນເປັນຕົວແທນ ນີ້ກໍຄືເປັນຜູ້ອຳນວຍການຂອງໂທລະພາບລາວສະຕານຳເນາະ. ເຈົ້າ ເນາະ ເຊິ່ງວ່າຂວັນໃຈຊ່າງພາບນີ້ກໍຕົກເປັນຂອງໝາຍເລກ M17 ເນາະ ທີ່ຖືວ່າຫຼາຍໆຄົນນີ້ກໍເຊຍເພິ່ນໃດ໋. ເຈົ້າ ບໍ່ວ່າຈະເປັນທາງຜູ້ທີ່ວ່າຊົມຢູ່ທາງບ້ານ ແລະກໍຫຼາຍໆຄົນນີ້ມີຄອບຄົວເປັນນັ່ງເຊຍພ້ອມ. ແລະນອກຈາກຈະເປັນການ